ພາລະກິດການລຳລຽງຜູ້ປະສົບໄພຫ້າຄົນອອກຈາກຖ້ຳກຳລັງຈະເລີ່ມຕົ້ນຂຶ້ນ. ໃນຕອນນີ້ທີມງານກູ້ໄພໄທ ແລະ ຊ່ຽວຊານກຳລັງເຂົ້າໄປປະເມີນສະຖານະການ ເພື່ອແຂ່ງກັບເວລາ, ເພາະຕອນນີ້ສະພາບອາກາດກຳລັງບໍ່ເອື້ອອຳນວຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ພາລະກິດການລຳລຽງຜູ້ປະສົບໄພຫ້າຄົນອອກຈາກຖ້ຳກຳລັງຈະເລີ່ມຕົ້ນຂຶ້ນ. ໃນຕອນນີ້ທີມງານກູ້ໄພໄທ ແລະ ຊ່ຽວຊານກຳລັງເຂົ້າປະເມີນສະຖານະການ ເພື່ອແຂ່ງກັບເວລາ, ເພາະວ່າຕອນນີ້ສະພາບອາກາດກຳລັງບໍ່ເອື້ອອຳນວຍ. ພາລະກິດຄັ້ງນີ້ບໍ່ແມ່ນຜົນງານຂອງຄົນໃດຄົນໜຶ່ງ, ແຕ່ເປັນຜົນງານຂອງທຸກຄົນທີ່ຢູ່ເບື້ອງໜ້າ ແລະ ເບື້ອງຫຼັງ. ແຕ່ຄວາມຮັບຜິດຊອບ ແລະ ຄວາມກົດດັນຈະຕົກເປັນຂອງຫົວໜ້າທີມ ຫຼື ຜູ້ບັນຊາການທີມງານທັງໝົດ. ເນື່ອງຈາກໄດ້ຮັບມອບໝາຍ ແລະ ໄວ້ວາງໃຈຈາກທາງການຂອງ ສປປ ລາວ ໃຫ້ເປັນຜູ້ດຳເນີນການທັງໝົດ, ທັງເປັນຜູ້ປະສານງານ, ເປັນຜູ້ວາງແຜນການ ແລະ ເປັນຜູ້ລົງມືປະຕິບັດເອງໃນຫຼາຍຄັ້ງ. ນັ້ນກໍຄືອາຈານ ຕິງ ລີ ຫຼືວ່າ ເກັ່ງກາດ ບົງກາວົງ ຫົວໜ້າທີມກູ້ໄພຈາກປະເທດໄທ. ເຊິ່ງອາຈານ ຕິງ ລີ ຫຼືວ່າ ເກັ່ງກາດ ບົງກາວົງ ນີ້ ໄດ້ໂພສຂໍ້ຄວາມຜ່ານສື່ໃນເວລາ12:01 ຂອງວັນທີ 28 ພຶດສະພາ 2026 ຜ່ານເຟສບຸກສ່ວນໂຕ, ເນື້ອໃນມີຢູ່ວ່າ ເບື້ອງຫຼັງຄວາມສຳເລັດໃນການຄົ້ນຫາຫ້າຄົນນີ້, ຂ້ອຍຖືເຈ້ຍໂງ່ໆແຜ່ນນີ້ຕັ້ງແຕ່ມື້ທຳອິດ, ເປັນເຈ້ຍທີ່ຂ້ອຍຮ່າງແຜນຜັງເສັ້ນທາງພາຍໃນຖ້ຳ, ແລ້ວສະເກັດອອກມາເປັນແຜນພາລະກິດຄົ້ນຫາ. ລາຍລະອຽດຜິດພາດໃນເຈ້ຍແຜ່ນນີ້ມີພຽງແຕ່5%. ຕິດຕາມແຜນພາລະກິດຊຸດທີສອງ ທີ່ຈະເລີ່ມປະຕິບັດການຄົ້ນຫາອີກສອງລາຍໃນພື້ນທີ່ຖັດໄປ, ລຸຍກັນຕໍ່. ອາຈານ ຕິງ ລີ ຫຼືວ່າ ເກັ່ງກາດ ບົງກາວົງ ຫົວໜ້າຊຸດກູ້ໄພໃນພາລະກິດຄົ້ນຫາເຈັດຊີວິດຕິດຖ້ຳລາວ ບອກວ່າການເຮັດພາລະກິດຄັ້ງນີ້ບໍ່ແມ່ນເລື່ອງງ່າຍ, ເຖິງແມ່ນວ່າຈະພົບແລ້ວຫ້າຄົນທີ່ລອດຊີວິດ, ແຕ່ສະເຕັບຕໍ່ໄປຄືການວາງແຜນຄົ້ນຫາອີກສອງຄົນ, ເຊິ່ງຕອນນີ້ບໍ່ຮູ້ວ່າພວກເຂົາຢູ່ໃສ. ແລະ ຂໍ້ມູນທີ່ຕ້ອງມາວິເຄາະຮ່ວມກັນຄື ຂໍ້ມູນຈາກການສະແກນຖ້ຳ ເຊິ່ງຍັງສະແກນໄດ້ບໍ່ທົ່ວເຖິງ100%, ຂໍ້ມູນຈາກຊາວບ້ານຄົນໃນພື້ນທີ່ທີ່ຮູ້ຈັກເສັ້ນທາງ ແລະ ສຸດທ້າຍຄືຂໍ້ມູນຈາກຜູ້ລອດຊີວິດວ່າ ຖ້ຳນີ້ມີທາງໃດໃຫ້ໄປແດ່, ບ່ອນໃດສູງຕ່ຳ ແລະ ເສັ້ນທາງໃດທີ່ຄາດວ່າອີກສອງຄົນທີ່ເຫຼືອຈະໄປໃນເສັ້ນທາງນັ້ນ. ແຕ່ເບື້ອງຫຼັງການຄົ້ນພົບຫ້າຊີວິດ, ຫົວໜ້າຊຸດກູ້ໄພໃຊ້ເຈ້ຍແຜ່ນດຽວນີ້ ທີ່ບັນທຶກຮ່າງເສັ້ນທາງພາຍໃນຖ້ຳ ແລະ ສະເກັດອອກມາເປັນແຜນພາລະກິດການຄົ້ນຫາ. ອາຈານ ຕິງ ລີ ບອກວ່າຂໍ້ມູນນີ້ຜິດພາດແຕ່5%ເທົ່ານັ້ນ, ແຕ່ເປັນຄີເວີດສຳຄັນໃນການພົບຫ້າຊີວິດ. ແລະ ຕໍ່ຈາກນີ້ຕ້ອງວາງແຜນຢ່າງຮັດກຸມໃນສອງພາລະກິດຄື ພາຫ້າຊີວິດອອກຈາກຖ້ຳ ແລະ ຕາມຫາອີກສອງຊີວິດທີ່ເຫຼືອ, ຜ່າດ່ານເສັ້ນທາງອັນຕະລາຍ, ຄວາມມືດ ແລະ ຮູແຄບທີ່ບໍ່ມີຈຸດກັບຕົວ. ອາຈານ ຕິງ ລີ ບອກວ່າ ເຊື່ອວ່າເປົ້າໝາຍທີ່ຈະໄປມື້ນີ້ຈັ່ງໃດກໍຕ້ອງພົບ. ສິ່ງນີ້ສະແດງໃຫ້ເຮົາເຫັນວ່າທີມງານຈະເກັ່ງເທົ່າໃດກໍຕາມ, ຖ້າຫົວໜ້າທີມວາງແຜນຜິດພາດ, ນອກຈາກຄວາມສຳເລັດຈະບໍ່ມີແລ້ວ, ຍັງອາດຈະເກີດຄວາມສູນເສຍນຳດ້ວຍ. ສະນັ້ນ, ການເຮັດວຽກຂອງອາຈານ ຕິງ ລີ ຫຼືວ່າ ເກັ່ງກາດ ບົງກາວົງ ຫົວໜ້າທີມກູ້ໄພໄທ ຕ້ອງໄດ້ເຮັດຢ່າງມີສະຕິ ແລະ ຮອບຄອບ100% ເພື່ອໃຫ້ມີຄວາມຜິດພາດນ້ອຍທີ່ສຸດ ຫຼື ບໍ່ມີເລີຍ. ເພາະຍັງມີອີກຫຼາຍຊີວິດທີ່ຝາກຄວາມຫວັງອັນໃຫຍ່ຫຼວງກັບການເຮັດວຽກຂອງທີມງານ. ອີກໜຶ່ງປະການຄື ທາງການຂອງ ສປປ ລາວ ແມ່ນໄດ້ໄຟຂຽວໃຫ້ກັບຫົວໜ້າທີມງານໄດ້ເຮັດວຽກເຕັມຄວາມສາມາດ ແລະ ສາມາດຕັດສິນໃຈໃນພາລະກິດນີ້ໄດ້ເລີຍ. ນອກຈາກນັ້ນ, ອາຈານ ຕິງ ລີ ຫຼືວ່າ ເກັ່ງກາດ ບົງກາວົງ ຍັງໄດ້ສະແດງຄວາມຊື່ນຊົມມາຍັງທາງການຂອງ ສປປ ລາວ ນຳດ້ວຍ. ທຸກຄັ້ງທີ່ມີການຮ້ອງຂໍ, ທາງການລາວຈະຈັດການໃຫ້ເຕັມທີ່ ແລະ ວ່ອງໄວທີ່ສຸດ. ເປັນຕົ້ນ, ອາຈານ ຕິງ ລີ ຫຼືວ່າ ເກັ່ງກາດ ບົງກາວົງ ຮ້ອງຂໍໃຫ້ມີການຕັດເສັ້ນທາງຂຶ້ນໄປຫາເຂົາໃຫ້ມີຄວາມສະດວກສະບາຍຍິ່ງຂຶ້ນ ເພື່ອລຳລຽງອຸປະກອນ ແລະ ໃຊ້ໃນການແພດສຸກເສີນ. ທາງການລາວລົງມືເຮັດໃຫ້ທັນທີ, ລວມທັງຂໍໃຫ້ທາງການລາວຂຸດສະນ້ຳເພື່ອຮອງຮັບການສູບນ້ຳອອກມາຈາກຖ້ຳ. ເຈົ້າໜ້າທີ່ກໍລົງມືເຮັດໃຫ້ຕາມທີ່ຕ້ອງການ. ໃນສ່ວນການຊ່ວຍເຫຼືອຂອງພາກປະຊາຊົນ ແລະ ສັງຄົມ, ຕອນນີ້ເຫັນໄດ້ຊັດເຈນວ່າທຸກຄົນເອົາໃຈໃສ່ ແລະ ທຸ່ມເທກັນຢ່າງຫຼາຍເພື່ອພາລະກິດນີ້. ຕ້ອງການຈັກປັ່ນໄຟຂະໜາດໃຫຍ່ ກໍມີຄົນຈັດນຳມາສົ່ງໃຫ້ເຖິງທີ່, ຕ້ອງການເຄື່ອງສູບນ້ຳຂະໜາດໃຫຍ່ ກໍມີອາສາຈັດຊື້ມາໃຫ້ເຖິງທີ່ຕາມທີ່ກູ້ໄພຕ້ອງການ. ໃນສ່ວນການລຳລຽງຜູ້ປະສົບໄພທັງຫ້າຄົນອອກມາຕອນນີ້ ຍັງຢູ່ໃນຊ່ວງການປະເມີນຄວາມພ້ອມຂອງຜູ້ປະສົບໄພທັງຫ້າຄົນ, ເພາະຕອນນີ້ພວກເຂົາຍັງອ່ອນແອເນື່ອງຈາກຂາດອາຫານ ແລະ ນ້ຳຫຼາຍວັນ. ຖ້າຮ່າງກາຍພວກເຂົາບໍ່ພ້ອມ ຖືວ່າມີຄວາມສ່ຽງສູງແຮງເນາະ, ເນື່ອງຈາກເສັ້ນທາງລຳລຽງອອກມາແມ່ນລຳບາກຫຼາຍ ແລະ ຍັງຕ້ອງໄດ້ຖືອຸປະກອນເຊບຕີ້ຫຼາຍຢ່າງອີກດ້ວຍ. ຕອນນີ້ທີມງານກູ້ໄພຂອງໄທໄດ້ປະກາດວ່າມີຄວາມຕ້ອງການອາຫານເສີມທີ່ໃຫ້ພະລັງດ່ວນໆ ເພື່ອເຮັດໃຫ້ຮ່າງກາຍຂອງຜູ້ປະສົບໄພຟື້ນຟູໄວໆ ເນື່ອງຈາກຕ້ອງການແຂ່ງກັບເວລາ ເພາະຕອນນີ້ຟ້າກຳລັງມືດຄຶ້ມເໝືອນຝົນຈະຕົກລົງມາແລ້ວ ເຊິ່ງມັນຈະກາຍເປັນອຸປະສັກໃຫຍ່ໃນການອອກຈາກຖ້ຳ. ໃນສ່ວນສອງຄົນທີ່ຍັງບໍ່ພົບ ຄາດວ່າອີກບໍ່ນານກໍຄົງພົບແລ້ວ ເນື່ອງຈາກໄດ້ຂໍ້ມູນຈາກຜູ້ປະສົບໄພຫ້າຄົນທີ່ຕິດຖ້ຳ ພໍທີ່ຈະຮູ້ຊ່ອງທາງທີ່ສອງຄົນນັ້ນໄປແລ້ວ. ການທີ່ທັງເຈັດຄົນບໍ່ໄດ້ຢູ່ທີ່ດຽວກັນ ຍ້ອນວ່າເຂົາເຂົ້າຖ້ຳຄົນລະວັນ ແລະ ຄົນລະເວລາ. ຈັ່ງໃດກໍຕາມ, ຂໍໃຫ້ທຸກຄົນສືບຕໍ່ໃຫ້ກຳລັງໃຈທີມງານທຸກຄົນດ້ວຍເນາະທ່ານຜູ້ຊົມ ແລະ ທາງລາຍການ Talk the News ຂອງເຮົາກໍຍັງຄົງຈະເກາະຕິດສະຖານະການນີ້ຢ່າງໃກ້ຊິດ ເພື່ອລາຍງານຄວາມຄືບໜ້າໃຫ້ກັບທ່ານຜູ້ຊົມໄດ້ຮັບຊາບຕໍ່ໄປ. ເຊິ່ງທາງທີມງານຂອງເຮົາກໍຈະຄັດກອງຂໍ້ມູນທີ່ຖືກຕ້ອງແມ່ນຢຳ ກ່ອນນຳສະເໜີທຸກຄັ້ງ. ຢ່າລືມກົດຕິດຕາມຊ່ອງໄວ້ ແລະ ກົດກະດິ່ງດ້ວຍ ແລ້ວທ່ານຈະໄດ້ຮັບຂ່າວສານກ່ອນຄົນອື່ນໆ. ເຈົ້າ. ປະຕິບັດໜ້າທີ່ມານີ້ປະມານໝ່ອງ ເປັນມື້ທີເກົ້າແລ້ວເດ້. ໂອ້ ມື້ທີເກົ້າເນາະ ເຈົ້າ. ແຕ່ບັດນີ້ຫັ້ນການເຮັດວຽກຄືເຮົາໄດ້ປະເມີນວ່າເປັນມື້ ເປັນມື້ ເປັນມື້ເນາະ. ໂອ້ ເຈົ້າ. ຮອດຍາມມື້ແລງມາ ທຸກມື້ແລ້ວພວກເຮົາຈະໄດ້ປະຊຸມແລ້ວກໍປະເມີນເນາະ. ເຈົ້າ. ວາງແຜນໄປແຕ່ລະມື້ຫັ້ນ. ເຈົ້າ. ສະເພາະມື້ນີ້ເປັນມື້ທີເກົ້າແລ້ວ ເຮົາສະຫຼຸບໄດ້ວ່າບັນຫາຄືພວກເຮົາຢ້ານຫຼາຍແລ້ວ ເຮົາດຽວນີ້ເຮັດວຽກກັບແຂ່ງກັບເວລາ. ດິນຟ້າອາກາດ. ເນື່ອງຈາກວ່າສະພາບດິນຟ້າອາກາດນະ ເຮົາກໍຕິດຕໍ່ທາງອຸຕຸນິຍົມຕະຫຼອດ. ໂອ້ ເຈົ້າ. ວ່າມາຮອດປັດຈຸບັນນີ້ມັນ ຕາມການລາຍງານຂອງສະພາບດິນຟ້າອາກາດ ຖືວ່າເປັນພາຍຸເນາະ. ເຈົ້າ. ແຕ່ວ່າມື້ນີ້ເປັນມື້ທີເກົ້ານີ້ ຄືເຮົາສະຫຼຸບເຂົາບອກວ່າ ເຮົາມີແຕ່ເລັ່ງສູບນ້ຳອອກໄດ້ເນາະ. ໂອ້. ຖ້າວ່າເຮົາເລັ່ງສູບນ້ຳໄດ້ນີ້ ບັນຫາກໍຄືວ່າພວກເຮົາສາມາດແກ້ໄຂບັນຫາໄດ້ທັງໝົດ. ເຈົ້າ. ສ່ວນອັນອື່ນໆຫັ້ນນະ ພວກເຮົາກໍໄດ້ເຮັດຜ່ານມາໄປແລ້ວ ຍັງຢ່າງດຽວ ເພາະວ່ານ້ຳມັນຕິດຢູ່ໃນຖ້ຳຫັ້ນນະ ຖ້າເຮົາ ນ້ຳແຫ້ງແລ້ວ ນ້ຳແຫ້ງແລ້ວ ແລ້ວຄິດວ່າຄົນຢູ່ໃນຫັ້ນຫັ້ນນະ ຈະອອກມາເອງໄດ້ເນາະ. ເຂົາເຈົ້າກໍຖືວ່າ ແຂງແຮງ ປະເມີນມື້ວານນີ້ນະ. ໂອ້ ເຈົ້າ. ກໍຖືວ່າແຂງແຮງຂຶ້ນ ມາຮອດມື້ວານນີ້ ພາຍຫຼັງທີ່ເຂົາເຈົ້າໄດ້ເຂົ້າໄປຮອດແລ້ວ ເຂົາກໍເອົາຢູກເອົາຢາ ເອົາເຈວ ເອົາອາຫານ ອັນນັ້ນໄປໃຫ້ ຖືວ່າ ໂອ້ ສຸຂະພາບເຂົາເຈົ້າກໍດີຂຶ້ນຫຼາຍ. ໂອ້ ເຈົ້າ ເຈົ້າ ເຈົ້າ. ເວລາເຮົານ້ຳລົງແລ້ວ ພວກເຮົາກໍຈະປະເມີນກັນອີກເທື່ອໜຶ່ງ ໂອ້ ວ່າເຮົາຊິເອົາກັນອອກມາໄດ້ແບບໃດແດ່ເນາະ ມາດ້ວຍຕົວເຂົາເອງບໍ່ ຫຼືວ່າຮອດທີມແພດເຮົາຊິໄດ້ຊ່ວຍແບບໃດຫັ້ນນະ. ເຈົ້າ ເຈົ້າ ເຈົ້າ. ພວກເຮົາຈະໄດ້ປຶກສາກັນເປັນໄລຍະ ໄລຍະ ໄລຍະ. ໂອ້ ເຈົ້າ ເຈົ້າ ເຈົ້າ. ສຳຄັນຄືວ່າຖ້ານ້ຳບົກແລ້ວ ບັນຫາອື່ນໆກໍຖືວ່າບໍ່ມີບັນຫາ. ອອກມາເອງກໍໄດ້ເນາະ ໂຕນັ້ນເນາະ ຄັນຖ້ານ້ຳແຫ້ງຫັ້ນນະ. ແລ້ວແຕ່ການປະເມີນຂອງ ໂອ້ ທາງ ປະເມີນນັ້ນ ໂດຍສະເພາະກິດ ສຸຂະພາບຂອງ ການປະເມີນຂອງແພດວ່າສຸຂະພາບເຂົາເຈົ້າໄດ້ ມັນຊິແຂງແຮງໄດ້ສ່ຳໃດ. ໂອ້ ເນາະ ເນາະ. ບັນຫາຄືຖ້າວ່ານ້ຳບົກແລ້ວກໍຖືວ່າພວກເຮົາແກ້ໄຂບັນຫາໄດ້ໝົດ. ໂອ້ ເຈົ້າ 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 ເນາະ. ເຈົ້າ ຂອບໃຈ. ວ່າມື້ນີ້ນະ ຖືວ່າພວກເຮົາຊິປະຕິບັດຕາມແຜນເດ້. ເຈົ້າ ເຈົ້າ. ສະແດງຄວາມຂອບໃຈ ອັນນະ ສະມາຄົມອອບລົດ ນົກໃຈທັງໃຈເດ້ ທີ່ເອົາຈັກນີ້ເດ້. ເຈົ້າ ເຈົ້າ ນ້ອງ ພວກເຮົາກຳລັງລຳລຽງ. ແມ່ນ. ດ້ານອື່ນໆ ກ່ຽວກັບເລື່ອງອະນຸກຳມະການຕ່າງໆນີ້ນະ ໝວດເຮົາກໍກະກຽມ ເຈົ້າ ກັນໄດ້ໝົດແລ້ວ ທັງອະນຸກຳມະການປ້ອງກັນ ອະນຸກຳມະການເວົ້າເລື່ອງແຮງງານລຳລຽງນັ້ນເນາະ. ໂອ້ ເຈົ້າ ເຈົ້າ ເຈົ້າ. ເນາະ ດຽວເຮົາເອົາຈັກຂຶ້ນໄປນີ້ ໝວດເຮົາກໍຊິໄດ້ເຮັດອ່າງເກັບນ້ຳ. ແມ່ນໆ ກຽມດູດ ເຮັດໄປພ້ອມໆກັນໂລດ. ເຈົ້າ ເຈົ້າ ເຈົ້າ. ເວລາເຮົານັບຖອຍຫຼັງມັນໜ້ອຍຂຶ້ນ ໄລ່ນຳເວລາໜ້ອຍເນາະ. ເຈົ້າ ເອົານີ້ຈັກເຮົາກໍມາຮອດເນາະ ຄືທາງຄະນະເມືອງເພິ່ນເນາະ ເພິ່ນປະເມີນ ເພິ່ນປະຈຳຢູ່ນີ້ແຕ່ມື້ເກີດເຫດພຸ້ນລະ ມື້ທີແປດທີເກົ້າແລ້ວ ເພາະວ່າເຄື່ອງຈັກເຮົາກໍມາຮອດນີ້ແລ້ວເນາະ. ຈະເອົາຂຶ້ນໄປຕິດຕັ້ງຢູ່ເທິງພຸ້ນ ເປັນຈັກໃຫຍ່ ດູດນ້ຳແຫ້ງ ຖືວ່າປະຊາຊົນນີ້ກໍສາມາດທີ່ຕິດຄ້າງຢູ່ໃນຫັ້ນ ເຂົາເຈົ້າກໍແຂງແຮງ ຫຼືວ່ານ້ຳແຫ້ງກໍສາມາດຍ່າງອອກມາເອງໄດ້ເນາະ. ຊ່ວງນີ້ເພິ່ນກໍຍັງຢູ່ຕິດຄ້າງຢູ່ໃນຫັ້ນເນາະ. ດຽວພວກເຮົາຈະລາຍງານຕື່ມວ່າມັນອາການເປັນແນວໃດເນາະ. ເຈົ້າ ນີ້ເຮົາກຳລັງຂຶ້ນ ໂອ້ ແລ້ວລົດອັນອື່ນຂຶ້ນບໍ່ໄດ້ ມີແຕ່ລົດຈົກນີ້ມາເກາະເຄື່ອງ ແລ້ວກໍເອົາຂຶ້ນໄປເລີຍເນາະ. ເຈົ້າ.